ດຸກ ອໍ ພີ່ນ້ອງເບິ່ງ ອັນນີ້ມັນຂອງແທ້ພີ່ນ້ອງ ແບບນີ້ ອໍ ເປັນຕາຢ້ານພີ່ນ້ອງ ປຽກເບິດແລ້ວພີ່ນ້ອງ ຝັ່ງນັ້ນ. ສະບາຍດີ ສະບາຍດີ ບັນຍາກາດຍາມແລງໆ ຄືເກົ່າຄືເດີມພີ່ນ້ອງ ທີ່ວັດໄຮຄຳພີ່ນ້ອງ. ໂອ້ ມື້ນີ້ຮູ້ສຶກແບບຄົນຫຼາຍພີ່ນ້ອງ ມື້ນີ້ນະ. ມື້ນີ້ເຮົາຈະມາໃຫ້ອາຫານປາຄືເກົ່າຄືເດີມພີ່ນ້ອງເນາະ ຫຼືວ່າມາເກືອປາພີ່ນ້ອງ ຄືເກົ່າຄືເດີມຫັ້ນແຫຼະ ທີ່ເຮົາມາແຕ່ລະເທື່ອເນາະ. ແຕ່ມື້ນີ້ຮູ້ສຶກແບບຄົນຫຼາຍກວ່າແຕ່ລະມື້ ເຫັນບໍ່? ເຫັນມີລົດໃຫຍ່ລົດຫຍັງຈອດຫຼາຍພີ່ນ້ອງ ແລ້ວກໍລົດຈັກຈອດຫຼາຍເດີມື້ນີ້. ແມ່ນ ໜ້າຈະມີຄົນມາຫຼາຍຢູ່ມື້ນີ້ ຫຼັງຈາກເຮົາບໍ່ໄດ້ມານີ້ເກືອບວ່າສອງສາມທິດທີ່ເຮົາບໍ່ໄດ້ມາ. ມື້ນີ້ໂອກາດດີທີ່ເຮົາຕ້ອງມາພີ່ນ້ອງ. ລົດເຮົາຈອດຢູ່ດ້ານນີ້ພີ່ນ້ອງ ນີ້ ນັ້ນແຫຼະ. ປຶບ ພີ່ນ້ອງ ອາກາດກໍຮູ້ສຶກແບບແຈ່ມໃສເດ້ ແຈ່ມໃສຫຼາຍກວ່າທຸກໆມື້. ເຮົາມາແຕ່ລະເທື່ອນັ້ນຢ້ານຝົນຊິຕົກ ແຕ່ມື້ນີ້ນີ້ບໍ່ຮູ້ວ່າຝົນຊິຕົກບໍ່ ຫຼືບໍ່ຕົກເນາະ. ແມ່ນ ໂອ້ ນີ້ຢ້ານໄຂ່ກະແລັມພີ່ນ້ອງ ຍັງເພື່ອມາສີກະແລັມຈັກໜ້ອຍໜຶ່ງ. ແຕ່ເຮົາໄປອາຫານປາກ່ອນພີ່ນ້ອງ. ແມ່ນ ເຮົາໄປເກືອປາ ຫຼືວ່າໃຫ້ອາຫານປາ. ທ້ອງຟ້າໂຄດແຈ່ມໃສເລີຍ ທ້ອງຟ້ານະ ເບິ່ງ ແຈ່ມໃສຂະໜາດ. ໂຕນີ້ເປັນບ້ານ 108 ນະ ນີ້ແມ່ນ ໜ້າຈະເປັນບ້ານ 108 ພີ່ນ້ອງ. ອາຫານປານີ້ ໂອ້ ຄັກຫຼາຍພີ່ນ້ອງ. ບັນຍາກາດຍາມແລງໆເນາະ ເຮົາມາແຕ່ລະເທື່ອນະ ລົດເຮົາຈອດຢູ່ດ້ານນີ້ແຫຼະ ມາແຕ່ລະເທື່ອແມ່ນ ມານີ້ກ່ອນພີ່ນ້ອງ. ນີ້ເນາະ ມາແຕ່ລະເທື່ອຈອດຢູ່ດ້ານນີ້ ແຕ່ໃນພະຍັງສ້າງບໍ່ແລ້ວນະ ພະແມ່ນ ສ້າງແລ້ວນີ້ກໍໜ້າຈະງາມພີ່ນ້ອງ. ເບິ່ງ ຊູມໃຫ້ເບິ່ງ ເບິ່ງ ງາມສຸດເລີຍແຫຼະ ຄັນເພິ່ນສ້າງແລ້ວກັນ ງາມສຸດພີ່ນ້ອງ. ແມ່ນ ເຮົາມາແຕ່ລະເທື່ອກະມາຢູ່ຖ່າຍແຖວນີ້ ແລ້ວກະມາໃຫ້ອາຫານປາຢູ່ແຖວນີ້ພີ່ນ້ອງ. ໂອ້ ເພິ່ນເຮັດບຸນເນາະ ແຖວນັ້ນຈະມີໂຊຟາເນາະ ແຖວນີ້ແມ່ນ ອາດຈະໄປບຸກພີ່ນ້ອງ. ມີສອງຈຸດສອງບ່ອນທີ່ເຮົາຈະໃຫ້ອາຫານປາພີ່ນ້ອງ. ແມ່ນ ມາຈະບູຊາເອົາອາຫານປານັ້ນກໍພີ່ນ້ອງ. ດ້ານນັ້ນກໍລົງໄດ້ເດີ ຈະມີສອງບ່ອນເນາະ ດ້ານນັ້ນກໍລົງໄດ້ ດ້ານນັ້ນກໍລົງໄດ້ພີ່ນ້ອງ ສອງບ່ອນ. ແມ່ນ ບູຊາເອົາເນາະ ບູຊາເອົານັ້ນກໍ ຄູ່ໜຶ່ງເທົ່າໃດແມ່? ບູຊາອັນນີ້ 10,000 ເລີຍເນາະ ບໍ່? ບູຊາພີ່ນ້ອງ ບູຊາເອົາອາຫານປາ ແລ້ວກໍເກືອໄປເກືອປາຢູ່ໂຊນລຸ່ມພີ່ນ້ອງ. ແມ່ນ ປາພີ່ນ້ອງ 20,000 ຄົບບໍ່ແມ່ນ? ນັບເບິ່ງ 20,000 ກີບພີ່ນ້ອງ. ເລືອກເອົາໄດ້ເນາະ. ອັນນີ້ຄູ່ເທົ່າໃດນີ້ນະ? ຄູ່ 50 ພີ່ນ້ອງ. ອັນນີ້ເອົາຄູ່ 20,000 ພີ່ນ້ອງ. ໃນເລືອກຫຼາຍ ເລືອກໄດ້ ຄົບບໍ່? ໂອ້ຍ ຄົນຫຼາຍເນາະມື້ນີ້ເນາະ. ຄົນຫຼາຍບໍ່? ຫຼາຍກວ່າທຸກມື້ເນາະ ຫຼາຍເຕີບເນາະ. ມື້ນີ້ຊິຫຼາຍເນາະ. ຂອບໃຈ ຂອບໃຈພີ່ນ້ອງ. ມີ ໄປພີ່ນ້ອງ ໄປນຳກັນ ດ້ານລຸ່ມເປັນຈັ່ງໃດເນາະ. ມາພີ່ນ້ອງ ເດີນສາຍແຕ່ລະມື້ມາຄົນດຽວພີ່ນ້ອງ ຄົນດຽວກໍຟຽວໄດ້ນີ້. ໂອ້ ໝາກກ້ອງໝາກກ້ວຍເນາະ ຜັກມີສີສົ້ມນີ້. ເດີນສາຍດຽວພີ່ນ້ອງມາ. ບັນຍາກາດພີ່ນ້ອງ ໂອ້ ມືດໆນີ້ ນ້ຳໜ້າຈະຂຶ້ນຫຼາຍແລ້ວແຖວນີ້ແມ່ນ. ໂອ້ ແຊບລູກສາວເຂົາເບົາແຖວພີ່ນ້ອງ ມາເກືອອາຫານປານຳກັນພີ່ນ້ອງ. ມື້ນີ້ຮູ້ສຶກແບບຄົນຫຼາຍກວ່າປົກກະຕິເດ້ ຄົນຫຼາຍ ມາແຕ່ລະເທື່ອຄົນບໍ່ຫຼາຍ. ໂອ້ຍເນາະ ເບິ່ງເດີ ຊິດູມາເບິ່ງເນາະ. ໂອ້ຍ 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 ດ້ານນັ້ນກໍມີຄົນຄືກັນ ອີກດ້ານໜຶ່ງກໍມີຄົນພີ່ນ້ອງ ແຕ່ຝັ່ງນີ້ກໍມີຄົນຄືກັນເນາະ ມາອີກສອງຟາກພີ່ນ້ອງ. ແມ່ນ ແຕ່ມື້ນີ້ໜ້າຈະແມ່ນຕອນແລງ ຄົນໜ້າຈະຫຼາຍກວ່ານີ້ ແມ່ນຕອນແລງ. ໂອ້ເນາະ ພຸ້ນ ພຸ້ນ ຜູ້ແຊບຜູ້ສາວພີ່ນ້ອງ. ປາຫຼາຍເນາະ ປາເນາະ. ໂອ້ ປາຫຼາຍເນາະ. ສ່ວນນີ້ມີແຕ່ຜູ້ສາວ ອັນນີ້ບໍ່ເຫັນຜູ້ຊາຍຈັກຄົນ. ອັນນີ້ປານີ້ເນາະ ອໍ ປາບຶກນີ້ເນາະ ຕົວໃຫຍ່ເນາະ ບຶກເນາະ. ດຽວເຮົາຕັ້ງກ້ອງໄວ້ກ່ອນ ຈະເກືອປາຈັກໜ້ອຍກ່ອນເນາະ ຖ້າເພິ່ນເກືອແລ້ວກ່ອນນະ. ຖ່າຍເດີ ຂໍຖ່າຍເດີ. ບັດເຮົາເກືອແລ້ວເຮົາກໍຊິເອົາເນາະ ເກືອແລ້ວກໍເອົາ. ອໍເນາະ ສ່ວນຫຼາຍນະ ສ່ວນຫຼາຍກໍນະ ຈະເປັນປາລ້ຽງ ແລ້ວກໍປາທຳມະຊາດພີ່ນ້ອງ. ແມ່ນ ປາທຳມະຊາດແດ່ ປາລ້ຽງແດ່ ກໍປະປົນກັນເນາະ. ນີ້ໜ້າຈະແມ່ນເປັນໜອງທຳມະຊາດໂຕນີ້ແມ່ນ ພຸ້ນເນາະ ໂອ້ ເປັນໜອງທຳມະຊາດ ປາກໍຫຼາຍ ແລ້ວກໍໂຊນອັນນັ້ນກໍມີຄົນເກືອຄືກັນເນາະ ອີກດ້ານໜຶ່ງກໍມີຄົນເກືອຄືກັນ. ແມ່ນ ດ້ານນັ້ນ ເຫັນບໍ່ ຝັ່ງນັ້ນກໍຫຼາຍຄືກັນ. ຂະນະນີ້ເວລາໜ້າຈະແມ່ນ 5 ໂມງຫຍັງພີ່ນ້ອງ ແມ່ນ 5 ໂມງຫຍັງ. ຈະບໍ່ຮອດ ອາດຈະມັນ 6 ໂມງນີ້ ຫຼືວ່າຄົນກໍຊິຫຼາຍກວ່ານີ້ໜ້ອຍໜຶ່ງ. ເບິ່ງ ຍົບໆໆໆ ພີ່ນ້ອງ ຍົບ ເຂີນເກືອບປາກ. ພີ່ນ້ອງ ພີ່ນ້ອງ ປາໂຄດຫຼາຍ. ປາຫຼາຍເນາະ ແຕ່ບັນຍາກາດຍັງຊິແດດໆໜ້ອຍໜຶ່ງເນາະ ປາຫຼາຍຢູ່ ແຕ່ວ່າຍັງແດດໆອີກຈັກໜ້ອຍໜຶ່ງ ຄົນ ໂອ້ຍ ຊິຫຼາຍເນາະແມ່ນ. ໂອ້ ເນາະ ໝູ່ປາ ມາເດີນເບິ່ງເພິ່ນພີ່ນ້ອງພຸ້ນ ຄົນກໍຫາຄອບຄົວມາ ພີ່ນ້ອງ ມາອາຫານປາເນາະ. ໂອ້ ໂຕໃຫຍ່ນີ້ ເບິ່ງ ໝົດພີ່ນ້ອງປ້ອງປາຍ. ສ່ວນຫຼາຍມັນຈະເປັນແບບປາຕະພຽນ ປາຫຍັງພີ່ນ້ອງ ແມ່ນ ຊູມເພິ່ນນະເນາະ. ພີ່ນ້ອງກໍສະດວກໄປກໍໄປ ໂອນຈ່າຍກໍໄດ້ພີ່ນ້ອງ ໂອນຈ່າຍນີ້ເປັນການດີ ຫຼືວ່າ ປາຊິຫຼາຍເນາະ ພີ່ນ້ອງຜູ້ມີສັດທາ ຢາກບໍລິຈາກທານເປັນວັດຖຸ ກໍສາທຸ ຍອມນຳພີ່ນ້ອງ ເປັນດິນຈີ ບາງຄົນກໍມານຳສູ່ນຳແຟນພີ່ນ້ອງ ອາຫານປາ ແຕ່ເຮົາເດ້ເດີນສາຍດ່ຽວແຕ່ລະເຮືອນເນາະ ແຕ່ລະເຮືອນແຕ່ລະເດມາຄົນດຽວພີ່ນ້ອງ. ແຕ່ມື້ນີ້ຮູ້ສຶກແບບຄົນຫຼາຍກວ່າປົກກະຕິເດ້ ຄົນຫຼາຍ ເຮົາມາແຕ່ລະເຮືອນສອງສາມທິດຫຼັງນັ້ນຄົນບໍ່ຫຼາຍ ກໍໜ້າຈະແມ່ນໃກ້ມື້ 8 ຄ່ຳພີ່ນ້ອງ ແມ່ນ 8 ຄ່ຳ. ມື້ນີ້ຄົນຫຼາຍແມ່ນ ເຫັນບໍ່ ເບິ່ງ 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 ຄົນຫຼາຍເດ້ ເບິ່ງ ບາງຄົນກໍມາອາຫານປາແລ້ວກໍກັບພີ່ນ້ອງ ກັບແມ່ນ ແລ້ວກໍບາງຄົນກໍໄປ ອາຫານການກິນນະ ຈະມີເຂົ້າປຸ້ນມີຫຍັງເນາະ ຢູ່ດ້ານໜ້າ ໂຊນດ້ານໜ້າແມ່ນເນາະ ອາຫານການກິນກໍມີແມ່ນ. ແຕ່ມື້ນີ້ຄົນຫຼາຍແຮງເລີຍມື້ນີ້ເດີ. ການກິນການທານຢູ່ທີ່ໃຈ ເພາະວ່າ ພີ່ນ້ອງກຳລັງໃຫ້ອາຫານປາ ເບິ່ງນຳກັນ. ຝັ່ງນັ້ນກໍແພນັ້ນກໍຫຼາຍຢູ່ເດ້ ຄົນຫຼາຍຢູ່ເດ້ ເຫັນບໍ່? ໂດຍ ໂດຍ ສ່ວນຫຼາຍມັນຈະມີແບບສອງແພ ສອງຈຸດ ແລ້ວກໍສອງບ່ອນເນາະ. ບາງຄົນກໍໃຫ້ແພບ່ອນນີ້ ແລ້ວກໍໄປແພບ່ອນນັ້ນ. ຄັນຢາກຊົມວິວຕ້ອງແພບ່ອນນີ້ ຄັນຢາກແບບເຂົ້າດ້ານໃນຕ້ອງແພບ່ອນນັ້ນ. ແມ່ນ ມີສອງບ່ອນ ແມ່ນບໍ່? ປາຫຼາຍເລີຍ ໂຄດຫຼາຍເລີຍປາ ຫຼາຍ ເຫັນບໍ່? ໂຄດຫຼາຍເລີຍເນາະ. ເບິ່ງດ້ານນີ້ພີ່ນ້ອງ ເອີຍ ຂ້າງຫຼັງ ເປັນຕາຢ້ານເນາະ ເບິ່ງ. ໂອເຄພີ່ນ້ອງ ປ້ອງປາຍ ວັນນີ້ໂອກາດດີພີ່ນ້ອງ ມື້ນີ້ເປັນມື້ 5 ຄ່ຳພີ່ນ້ອງ 5 ຄ່ຳແຕ່ຍັງບໍ່ຄ່ຳຢູ່ ມື້ 5 ຄ່ຳ ໂອກາດດີພີ່ນ້ອງ. ມື້ນີ້ມາຄົນດຽວ ສ່ວນໝູ່ສ່ວນຄູ່ເຂົາບໍ່ມາ ຕ້ອງເດີນສາຍດ່ຽວພີ່ນ້ອງ. ເຮັດບຸນບໍ່ຈຳເປັນຕ້ອງມາຫຼາຍຄົນກໍໄດ້ພີ່ນ້ອງ ມາຄົນດຽວກໍໄດ້ເນາະ. ແມ່ນ ນັ້ນແຫຼະ ໂອກາດດີພີ່ນ້ອງ. ບາງເທື່ອມື້ 15 ຄ່ຳມັນຈະມາອີກ ມື້ 15 ຄ່ຳຄົນໜ້າຈະຫຼາຍກວ່ານີ້ພີ່ນ້ອງ. ແຕ່ປັດຈຸບັນນີ້ ໂອ້ ເວລາ 5 ໂມງຫຍັງພີ່ນ້ອງ ຍັງເຫຼືອປະມານຈັກນາທີ 10 ປາຍນາທີຢູ່ນະ 11 12 ນາທີ ຍັງເຫຼືອໜ້ອຍໜຶ່ງເນາະ. ນັ້ນແຫຼະ ອາກາດກໍຢາກຊິແດດໆໜ້ອຍໜຶ່ງ ຄັນເວລາປະມານໂມງ 6 ໂມງ 6 ໂມງຍັງບໍ່ຄ່ຳເດ້ 6 ໂມງ ແມ່ນ 5 ໂມງເຄິ່ງ 6 ໂມງຍັງບໍ່ຄ່ຳຢູ່. ປັດຈຸບັນນີ້ ມາຊ່ວງແລງໆນັ້ນກໍໜ້າຈະຄັກຢູ່ ຄົນກໍໜ້າຈະຫຼາຍກວ່ານີ້ໜ້ອຍໜຶ່ງ ແມ່ນ. ແຕ່ວ່າຄືວ່າແຫຼະ ບາງຄົນມາເກືອບພູເກືອບປາແລ້ວເພິ່ນກໍກັບຫັ້ນນະ ເພິ່ນກໍມານັ່ງຊົມວິວໜ້ອຍໜຶ່ງ ຊົມວິວເອົາແດດໜ້ອຍໜຶ່ງກ່ອນ. ດຽວນີ້ກໍມີແດດໜ້ອຍໜຶ່ງ ແມ່ນ. ນັ້ນແຫຼະ ເບິ່ງບັນຍາກາດ ເຮົາຈະຫາອິນເສີດໃຫ້ທຸກຄົນໄດ້ເບິ່ງໄດ້ຊົມອີກເທື່ອໜຶ່ງ. ຫາອິນເສີດແພນັ້ນກ່ອນພີ່ນ້ອງ ຄົນກຳລັງມາຫຼາຍ ແມ່ນ. ບິ່ງພີ່ນ້ອງ ເບິ່ງບັນຍາກາດເພິ່ນກຳລັງເກືອປາພີ່ນ້ອງ. ຄົນກຳລັງຫຼັ່ງໄຫຼກັນເຂົ້າມາຫຼາຍພີ່ນ້ອງ. ແມ່ນ ນີ້ເວລາ 5 ໂມງ ຂະໜາດ 5 ໂມງນີ້ຄົນເລີ່ມເຂົ້າມາຫຼາຍແລ້ວ. ແຕ່ວ່ານີ້ກໍບໍ່ມື້ 8 ຄ່ຳ ຫຼືມື້ວັນສິນວັນພະຫຍັງ ເປັນມື້ທຳມະດາເນາະ. ຖ້າເປັນມື້ໜ້າຈະແມ່ນ 8 ຄ່ຳ ຫຼື 15 ຄ່ຳ ຄົນໜ້າຈະຫຼາຍກວ່ານີ້ເດີທຸກຄົນເດີ. ແມ່ນ ບັນຍາກາດຄົນໜ້າຈະຫຼາຍກວ່ານີ້. ເບິ່ງໄກໆ ເຮົານີ້ກໍ ແມ່ນບໍ່ ເບິ່ງແມ່ ແທ້ນັ້ນຄົນຫຼາຍແຮງຂະໜາດ ແບບ ມັນຈະໄດ້ແບບຄົນຫຼາຍແຮງ ຫຼາຍໂຄດ ຄົນຫຼາຍເລີຍແຫຼະ. ນີ້ມີແຕ່ເຮົານັ່ງເຊເວຄົນດຽວ ນັ່ງເຊເວຊົມບັນຍາກາດ. ແມ່ນ ກຳລັງເກືອປາໄປນະແມ່ນ ເບິ່ງເນາະ ຊົມເບິ່ງ ເຫັນບໍ່ ເຫັນບໍ່ ນັ່ງເຊເວຄົນດຽວພີ່ນ້ອງ. ເຮົາຝັ່ງນີ້ ເຮົານັ່ງເຊເວຝັ່ງນີ້ຄົນດຽວ ແຕ່ຝັ່ງນັ້ນນີ້ຄົນຫຼາຍແຮງ ກຳລັງເກືອປາ ເບິ່ງເດີ ເບິ່ງ ເບິ່ງຫັ້ນນະ ເຫັນບໍ່? ປາໂຄດຫຼາຍເລີຍຮ້ານນັ້ນແມ່ນ. ອໍ ເຫັນບໍ່? ເອົາວ່າ ຫຼາຍສຸດເມືອງພາກນັ້ນເນາະ. ເພິ່ນຈະເອົາເຂົ້າຈີ່ມາແມ່ນ ເອົາເຂົ້າຈີ່ມາໃຫ້ປາພີ່ນ້ອງ ເກືອປາ ເຫັນບໍ່? ຄືບາງຄົນນີ້ກໍເອົາເຂົ້າຈີ່ເອົາຫຍັງມານີ້ຄັກເລີຍພີ່ນ້ອງ ແມ່ນເກືອປາໂຄດຄັກເລີຍ. ສ່ວນຫຼາຍປາຈະເປັນປາແບບ ເຂົາຈະໄດ້ວ່າເປັນປາດຸກ. ອໍ ພີ່ນ້ອງເບິ່ງ ອັນນີ້ວ່າຂອງແທ້ພີ່ນ້ອງ ແບບນີ້. ອໍ ເປັນຕາຢ້ານພີ່ນ້ອງ ປຽກເບິດແລ້ວພີ່ນ້ອງ ຟາກນັ້ນ ປຽກໝົດພີ່ນ້ອງ ຟາກນັ້ນ. ປາກໍຫຼາຍແທ້ເລີຍ ປາແມ່ນ ສ່ວນຫຼາຍມີແຕ່ປາໃຫຍ່ໆ ປຽກໝົດຟາກນັ້ນ ເຫັນບໍ່? ນັ້ນແຫຼະ ແບບວ່າປາແບບມັນແບບມັນເຂົ້າມາຫຼາຍນະ. ເບິ່ງ ມາເບິ່ງ ເອົາເຂົ້າຈີ່ໃຫ້ພີ່ນ້ອງ ໄອ້ແປວແວວພີ່ນ້ອງ. ແມ່ນບາງຄົນເອົາເຂົ້າຈີ່ເອົາຫຍັງມາ ມາເກືອປູເກືອປາ ຄັກນະ ເຫັນບໍ່? ນັ້ນແຫຼະ ຄັກສຸດພີ່ນ້ອງ. ຄືເຮົານີ້ບໍ່ເອົາເຂົ້າຈີ່ ເພິ່ນເອົາອາຫານປາທຳມະດາມາເກືອ ມັນກໍກິນຄືກັນ ເພິ່ນວ່າແຮງຄັກເນາະ. ຄັນເປັນເຂົ້າຈີ່ນີ້ຕ້ອງໄດ້ເຮັດກ້ອນນ້ອຍໆ ແລ້ວບິ ບິນ້ອຍໆເນາະ ແຕ່ກ້ອນໃຫຍ່ຫຼາຍແບບມັນຢ້ານຫັ້ນນະ ແບບມັນກືນບໍ່ໄດ້ເນາະ ມັບແລ້ວແງ່ງພີ່ນ້ອງ. ແມ່ນ ເຫັນບໍ່? ຄົນເລີ່ມ ບາງຄົນກໍກັບແລ້ວ ບາງຄົນກໍແບບກຳລັງເຂົ້າມາຈັ່ງຊີ້ ກໍຕາມທຳມະດາເນາະ ຕາມອັດທະຍາໄສຫັ້ນແຫຼະ ໃຜຢາກມາກໍມາ ຢາກໄປກໍໄປ. ອັນນີ້ເປັນບ່ອນເຮັດບຸນ ເຮັດບຸນເຮັດທານພີ່ນ້ອງ. ແມ່ນ ເບິ່ງຟັງນະ ສອງຄົນພີ່ນ້ອງມາອີກແລ້ວ ມາອີກແລ້ວພີ່ນ້ອງ ສອງຄົນມາອີກແລ້ວ ເພິ່ນຝັ່ງນີ້ ເຫັນບໍ່? ນີ້ ກັບພີ່ນ້ອງ ເຫັນບໍ່? ສອງຄົນໄປແລ້ວ ແມ່ນ ນ້ອງບາງຄົນກໍແບບເອົາແບບມາຫຼາຍໆເນາະ ຄືວ່າບາງຄົນແບບມີໃຈສັດທາພີ່ນ້ອງ ກໍຊື້ມາແຕ່ນອກເນາະ ຊື້ມາແຕ່ແບບເອົາສະຫຼົດແລ້ວກໍມາແລ້ວເນາະ ເອົາແບບເປັນເປົາເລີຍພີ່ນ້ອງ. ແມ່ນ ເອົາເປັນເປົາໂລດນີ້ກໍຄັກເດ້ ເບິ່ງພີ່ນ້ອງ. ໂອ້ ເບິ່ງພີ່ນ້ອງ ເປັນເປົາມາໃສ່ນີ້ ແບບໂຄດຫຼາຍເລີຍພີ່ນ້ອງ. ແບບເບິ່ງຖ່າຍໃຫ້ເພິ່ນພີ່ນ້ອງ ເອີ ໂທ້ ມີແຕ່ໂຕບັກໃຫຍ່ພີ່ນ້ອງເບິ່ງ. ເອົາໂນ້ ໂນ້ ເບິ່ງກ້ອງແດ່ ຈັບປາໄວ້ ເບິ່ງພີ່ນ້ອງເບິ່ງ ເບິ່ງ. ໂອ້ ປາສ່ວນຫຼາຍຈະເປັນປາຕະພຽນພີ່ນ້ອງ ແລ້ວກໍປາຕະພຽນ ແລ້ວກໍເປັນປາລ້ຽງທຳມະດານີ້ແມ່ນສ່ວນຫຼາຍແມ່ນ ເກືອປາພີ່ນ້ອງ. ປານີ້ໂຄດຫຼາຍເລີຍເນາະ ປາ ເບິ່ງເນາະ ສວດ ໂອ້ ແຕ່ສວດຊະນີ້ເຕັມ ປຽກໝົດແລ້ວເນາະ ເບິ່ງ. ເອີ ພີ່ນ້ອງ ເມື່ອຍ ເບິ່ງ ພໍກາງເປົາເລີຍເນາະ ເບິ່ງພີ່ນ້ອງເບິ່ງ ເບິ່ງເນາະ. ຢ້ານແຕ່ເຮົານີ້ນ້ຳປຽກເນາະ ຊິປຽກກ່ອນເນາະ. ເບິ່ງເນາະ ຍຶບ ຍຶບ ຍຶບ. ເຮັດເຮຍເລີຍລູກ. ຈະເປັນປາບຶກບໍ່ ປາຫຍັງບໍ່ນະ ໂຄດຫຼາຍເລີຍເນາະ. ໂຕໃຫຍ່ເທົ່ານັ້ນແຫຼະເນາະ. ເບິ່ງເນາະ. ເບິດພີ່ນ້ອງ ເບິດ. ສຸດແລ້ວແຕ່ເຮົາຈະເກືອພີ່ນ້ອງ ເກືອເຮົາໄດ້ກໍເກືອແມ່ນຕາມສະບາຍ ຕາມອັດທະຍາໄສເນາະ. ບາງນັ້ນກໍເລີ່ມຄົນເລີ່ມບໍ່ມີແລ້ວພີ່ນ້ອງ ແຕ່ກໍຫຼາຍຢູ່ເນາະ ກໍຫຼາຍ. ບາງຄັ້ງນີ້ກໍຫຼາຍເຕີບຢູ່ແມ່ນ. ຂະໜາດນີ້ ມື້ນີ້ເປັນມື້ 5 ຄ່ຳ ຄັນມື້ 15 ນີ້ຄົນໜ້າຈະຫຼາຍກວ່ານີ້ແມ່ນ ຫຼາຍກວ່ານີ້ຢູ່. ແມ່ນ ມັນກໍມີຢູ່ ແຕ່ວ່າເກືອກໍຍັງບໍ່ຫຼາຍປານໃດ. ແມ່ນ ເກືອ ກາງເປົ່າແລ້ວ ສ່ວນຫຼາຍກໍເປັນປາບຶກປາຫຍັງແຫຼະ ແມ່ນ ເຮົາຈະເຮັດບຸນ ເບິ່ງ ປວດພີ່ນ້ອງ ມັນຊິຂຶ້ນມາ ບວກ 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 ພີ່ນ້ອງ. ເບິ່ງ ຄ່ຳຄືນຊິນີ້ຄັກເລີຍເນາະ. ໂອ້ ແບບອະລັງການງານສ້າງ ສວດ ເບິ່ງພີ່ນ້ອງ. ໂອ້ ເນາະ ເບິ່ງ ອັນນີ້ເອີ້ນວ່າປາອີ່ຫຼີເນາະ ແບບວ່າມັນຈະມີຫຼາຍຊະນິດຢູ່ໃດ໋ພີ່ນ້ອງ. ແມ່ນ ບໍ່ທັນຊິສວດບໍ່ໄດ້ ປາຫຼາຍບໍ່ນັ້ນເນາະ. ໜອງນີ້ກໍຊ່ວງເຂົ້າພັນສາ ແລະ ກ່ອນເຂົ້າພັນສາຈະມີການຊ່ວງເຮືອພຸ້ນນະ ຊ່ວງເຮືອເດີ ໜອງນີ້ແຫຼະ. ບາງຊ່ວງເຮົາມາ ບາງເດືອນຫຼັງມີການຊ່ວງເຮືອເນາະ. ໂອ້ ໂຄດຄັກເລີຍ ນີ້ແຫຼະ ເບິ່ງບັນຍາກາດພີ່ນ້ອງ ບັນຍາກາດຄ່ອຍຄ່ຳຍາມແລງໆນຳກັນພີ່ນ້ອງ. ແມ່ນ ບາງຄົນກໍແບບຊິກັບແລ້ວພີ່ນ້ອງ ວັນນີ້ແມ່ນ ຢ້ານຝົນຕົກກັບປານນັ້ນ. ເບິ່ງ ເລີ່ມລະກໍ່ເມກໝົດລະ ຝົນຊິຕົກແຮງລະນີ້ ອີກຈັກໜ້ອຍກໍຕົກລະພີ່ນ້ອງ. ແມ່ນ ພີ່ນ້ອງ ຢາ ແລ້ວພີ່ນ້ອງ ຖ້າທີ່ມັກຄລິບນີ້ຢ່າລືມພີ່ນ້ອງເດີ ຝາກໄລ ຝາກແຊ ຝາກຕິດຕາມນະ ເພື່ອຈະບໍ່ພາດຄລິບໃໝ່ໆຂອງຊ່ອງເຮົາເອງພີ່ນ້ອງ. ແມ່ນ ທາງໜ້າກໍຈະເປັນບ່ອນແບບ ບ່ອນໃຫ້ອາຫານປາ ຫຼືວ່າເປັນບ່ອນແບບບູຊາອາຫານປາພີ່ນ້ອງ. ແມ່ນ ຈຸດສອງບ່ອນ. ອັນໃດພີ່ນ້ອງ ຖ້າຊິມັກຄລິບນີ້ຢ່າລືມພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມ ເພື່ອຈະບໍ່ພາດຄລິບໃໝ່ໆຂອງເຮົາເອງພີ່ນ້ອງ. ໂອ້ ພະງາມຫຼາຍ ບັນຍາກາດຍາມແລງໆ. ມື້ນີ້ກໍຊິເດີນທາງກັບແລ້ວພີ່ນ້ອງ ກັບແລ້ວພີ່ນ້ອງ ເພາະມັນໄກເຕີບ ບ່ອນເຮົາມາໄກເຕີບເນາະ ບ່ອນເຮົາມາໄກເຕີບພີ່ນ້ອງ ປະມານມົງ 10 ຫຼັກ 10 ປາຍຫຼັກເນາະ ບ່ອນທາງທີ່ເຮົາມາພີ່ນ້ອງ. ກໍຊິໄດ້ກັບແລ້ວພີ່ນ້ອງເດີ ບໍ່ຕ້ອງວ່າຫຼາຍ ຢ່າຫ່າງ ບໍ່ສ້າງກະແສພີ່ນ້ອງ. ຝາກໄລ ຝາກແຊ ຝາກຕິດຕາມ ເພື່ອຈະບໍ່ພາດຄລິບໃໝ່ໆພີ່ນ້ອງ. ກູດບາຍ ໄປກ່ອນພີ່ນ້ອງ ບາຍບາຍ.